ະນະໂຄສະນາອົບຮົມແຂວງອັດຕະປືຈັດພິທີສະເຫຼີມສະຫຼອງສາມວັນສຳຄັນຂອງຊາດ ແລະ ສາກົນ ຄືວັນເດັກນ້ອຍສາກົນຄົບຮອບ 76 ປີ 1 ມິຖຸນາ 1950 ຫາ 1 ມີນາ 2026, ວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ 1 ມິຖຸນາ 1980 ຫາ 1 ມິຖຸນາ 2026, ວັນສິ່ງແວດລ້ອມໂລກຄົບຮອບ 53 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 27 ປີ ຂຶ້ນໃນວັນທີ 1 ມິຖຸນາ 2026 ແລ້ວນີ້ ທີ່ສະຖານີວິທະຍຸໂທລະພາບແຂວງຢ່າງຄຶກຄື້ນ ແລະ ເຕັມໄປດ້ວຍເນື້ອໃນອັນເລິກເຊິ່ງ. ເຂົ້າຮ່ວມເປັນປະທານຂອງທ່ານ ກົງຈັກ ສີສະຫວາດ ກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງອັດຕະປື ພ້ອມດ້ວຍບັນດາທ່ານຄະນະໂຄສະນາອົບຮົມແຂວງ, ຮອງຫົວໜ້າຂະແໜງ, ພະນັກງານລັດຖະກອນ ພ້ອມດ້ວຍລູກຫຼານຂອງພະນັກງານພາຍໃນຄະນະໂຄສະນາອົບຮົມແຂວງເຂົ້າຮ່ວມ. ທ່ານ ກົງຈັກ ສີສະຫວາດ ໄດ້ຍົກໃຫ້ເຫັນເຖິງມູນເຊື້ອ ແລະ ປະຫວັດຄວາມເປັນມາຂອງວັນສຳຄັນທັງສາມວັນ, ພ້ອມທັງເນັ້ນໜັກຢ່າງເລິກເຊິ່ງວ່າ ການສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 76 ປີ ຕິດພັນກັບວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ບໍ່ພຽງແຕ່ເປັນການຈັດງານຕາມປະເພນີ, ແຕ່ແມ່ນການຢັ້ງຢືນເຖິງຄວາມຮັບຜິດຊອບຂອງຜູ້ໃຫຍ່ ໃນການບຳລຸງສ້າງໜໍ່ແໜງອະນາຄົດຂອງຊາດໃຫ້ເຕີບໃຫຍ່ທ່າມກາງສະພາບແວດລ້ອມສີຂຽວທີ່ອຸດົມສົມບູນ. ພ້ອມນີ້ທ່ານຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນຈົ່ງຮ່ວມກັນປູກຈິດສຳນຶກຮັກທຳມະຊາດ ເພື່ອຕອບສະໜອງວັນສິ່ງແວດລ້ອມໂລກຄົບຮອບ 53 ປີທີ່ຈະມາເຖິງນີ້ດ້ວຍ, ເພື່ອປ່ຽນວັນພັກຂອງເດັກນ້ອຍໃຫ້ກາຍເປັນວັນແຫ່ງການຮຽນຮູ້. ທາງຄະນະຈັດງານໄດ້ສ້າງກິດຈະກຳຖາມຕອບ, ເຊິ່ງເປັນການທົດສອບຄວາມຮູ້ທົ່ວໄປ ແລະ ຄວາມຮູ້ຮອບຕົວກ່ຽວກັບສິ່ງແວດລ້ອມ. ບັນຍາກາດເຕັມໄປດ້ວຍສຽງຫົວ ແລະ ຮອຍຍິ້ມອັນສົດໃສຂອງເດັກນ້ອຍ ທີ່ຕ່າງຝ່າຍຕ່າງຍາດກັນສະແດງຄວາມສາມາດຢ່າງກ້າຫານ. ໃນໂອກາດດຽວກັນ, ທາງຄະນະນຳຍັງໄດ້ມອບຂອງຂວັນ, ເຂົ້າໜົມ, ນົມ ແລະ ນ້ຳຫວານ ເພື່ອເປັນການຕ້ອນຮັບ ແລະ ມອບຄວາມຮັກ, ຄວາມອົບອຸ່ນໃຫ້ແກ່ເດັກນ້ອຍທຸກຄົນຢ່າງທົ່ວເຖິງ. ໄຮໄລທີ່ສຳຄັນຂອງງານຄືການພ້ອມຈິດພ້ອມໃຈກັນລົງມືປະຕິບັດຕົວຈິງ, ໂດຍທ່ານຫົວໜ້າຄະນະໂຄສະນາອົບຮົມແຂວງໄດ້ນຳພາພະນັກງານ ແລະ ລູກຫຼານຮ່ວມກັນປູກຕົ້ນໄມ້ໃຫ້ໝາກ ແລະ ຕົ້ນໄມ້ປະດັບຈຳນວນ 35 ຕົ້ນ ລົງສູ່ຜືນດິນບໍລິເວນອ້ອມຮອບສະຖານີວິທະຍຸໂທລະພາບແຂວງອັດຕະປື. ກິດຈະກຳນີ້ບໍ່ພຽງແຕ່ຊ່ວຍປັບປຸງທັດສະນີຍະພາບຂອງສະຖານີໃຫ້ມີຄວາມຮົ່ມເຢັນ ແລະ ສວຍງາມເທົ່ານັ້ນ, ແຕ່ຍັງເປັນການປູກຝັງພຶດຕິກຳຕົວຈິງໃຫ້ແກ່ຮຸ່ນເຍົາວະຊົນໄດ້ຊຶມຊັບເອົາຄຸນຄ່າຂອງການອະນຸລັກທຳມະຊາດ ແລະ ຫຼຸດຜ່ອນບັນຫາໂລກຮ້ອນຢ່າງເປັນຮູບປະທຳ.